ສະບາຍດີທ່ານຜູ້ຊົມ, ມື້ນີ້ຈະມາແນະນຳວິທີສ້າງ QR code ແບບງ່າຍດາຍດ້ວຍຕົນເອງ, ເພາະວ່າປັດຈຸບັນນີ້ກໍມີເວັບໄຊທີ່ເປີດບໍລິການໃຫ້ໃຊ້ຟຣີ ໃຫ້ເຮົາສາມາດສ້າງ QR code ດ້ວຍຕົນເອງ. ໃນຄລິບນີ້ກໍເປັນການອັດສົດ, ບໍ່ມີການຕັດຕໍ່ແຕ່ຢ່າງໃດໆ. ເຖິງຈະຜິດພາດຫຼືບໍ່ຜິດພາດ ຕ້ອງຂໍໂທດຂໍອະໄພໄວ້ລ່ວງໜ້າ. ຫາກການອະທິບາຍບໍ່ຈະແຈ້ງ ກໍສາມາດຄອມເມັນໃຕ້ຄລິບໄດ້. ເຮົາໄປຕິດຕາມຊົມນຳກັນເລີຍວ່າມີວິທີການສ້າງແນວໃດ. ແຕ່ກ່ອນຈະສ້າງນັ້ນ ໃຫ້ບັນດາທ່ານເຊື່ອມຕໍ່ກັບອິນເຕີເນັດ, ເຊື່ອມຕໍ່ກັບອິນເຕີເນັດ ເພື່ອເຮົາຈະໄດ້ເຂົ້າໄປໃຊ້ເວັບໄຊດັ່ງກ່າວ ວ່າສ້າງ QR code ໄດ້ດ້ວຍວິທີໃດ. ຈາກນັ້ນກໍໃຫ້ບັນດາທ່ານເປີດເບຣົາເຊີຂຶ້ນມາ, ບໍ່ວ່າຈະເປັນ Google Chrome, Opera, Firefox ຫຼືອື່ນໆ, ແຕ່ໃນຄລິບນີ້ຂໍເປີດໄປທີ່ເບຣົາເຊີ Google Chrome ໂດຍການຄລິກຂວາເລືອກ Open. ກ່ອນຈະສ້າງ QR code ນັ້ນ ເຮົາຕ້ອງມີ URL ໃນພື້ນທີ່ເຮົາຕ້ອງການໄປ ວ່າມີເສັ້ນທາງໄປໄດ້ບໍ່, ເຮືອນບ້ານທີ່ເຮົາຕ້ອງການໄປນັ້ນຕັ້ງຢູ່ຈຸດໃດ. ກະໃຫ້ບັນດາທ່ານພິມຄຳວ່າ Google Map, Google Map GOOGLE. ຖ້າ URL ໃດທີ່ເຮົາເຄີຍໃຊ້ມາແລ້ວ ເບຣົາເຊີມັນກໍຈະຄົ້ນຫາ ຫຼື ເສີດຂຶ້ນມາໃຫ້. ຕົວຢ່າງ Google Map ມັນຫຍັງຕ່າງໆຢູ່ໃນນີ້ ກໍຈະຄົ້ນຫາໂດຍທີ່ເຮົາບໍ່ຕ້ອງໄປພິມໃຫ້ມັນສຸດຄວາມ ຫຼື URL. ໃນນີ້ຂໍໃຊ້ເປັນໂຕທີ່ເຄີຍໃຊ້ມາກ່ອນແລ້ວ ກໍຄື Google Map. ຈາກນັ້ນໃຫ້ບັນດາທ່ານຄລິກໄປທີ່ Google Map ອີກຄັ້ງໜຶ່ງ. ໃນນັ້ນກໍຈະມີເປັນແບບເວີຊັນໄທ google.go.th ຈະເປັນເວັບໄຊຂອງໄທ. ໃນນັ້ນກໍຈະເປັນມີເວັບໄຊເປັນແບບສາກົນ ກໍຄື google.com ກໍແລ້ວແຕ່ວ່າເຮົາເຂົ້າໃຈພາສາປະເທດໃດ ເຮົາກໍເຂົ້າໄປໃຊ້ປະເທດນັ້ນ. ແຕ່ໃນນີ້ຂໍເຂົ້າເປັນແບບສາກົນ ກໍຄື map.google.com. ຈາກນັ້ນ Google Map ກໍຈະຄົ້ນຫາແຜນທີ່ຂອງປະເທດຕ່າງໆ ໃນທະວີບຕ່າງໆ ບໍ່ວ່າຈະເປັນປະເທດລາວ, ປະເທດເພື່ອນບ້ານ, ປະເທດໄທ, ຫວຽດນາມ, ກຳປູເຈຍ, ຈີນ, ພະມ້າ ແມ່ນຫຍັງກໍແລ້ວແຕ່. ແຕ່ໃນນີ້ຂໍເປັນພື້ນທີ່ໃນປະເທດລາວຂອງພວກເຮົາ. ເຊິ່ງຕົວຢ່າງໃນມື້ນີ້ ພວກເຮົາຢາກໄປບ້ານດົງນາໂຊກ ກໍໃຫ້ບັນດາທ່ານພິມໃນຊ່ອງຄົ້ນຫາໃນ Google Map. ຖ້າທ່ານໃດເກັ່ງພາສາອັງກິດກໍໃຫ້ພິມພາສາອັງກິດໄປເລີຍ, ຖ້າທ່ານໃດບໍ່ເກັ່ງພາສາອັງກິດກໍໃຫ້ພິມເປັນພາສາລາວ, ເພາະວ່າ Google Map ປັດຈຸບັນນີ້ກໍໄດ້ອັບເດດເສັ້ນທາງເປັນພາສາລາວໄດ້ແລ້ວ. ກໍໃຫ້ບັນດາທ່ານພິມຄຳວ່າດົງນາໂຊກ. ຖ້າມີໃນ Google Map ມັນກໍຈະຂຶ້ນປັກໝຸດຂຶ້ນໃຫ້ເຮົາເລີຍ. ຖ້າບໍ່ມີກໍສາມາດຄົ້ນຫາລອງເບິ່ງວ່າ Google Map ນັ້ນສາມາດຄົ້ນຫາໄດ້ຈິງຫຼືບໍ່. ຈາກນັ້ນກໍໃຫ້ບັນດາທ່ານຄລິກໄປທີ່ປຸ່ມຄົ້ນຫາ. ນີ້ Google Map ກໍຈະຄົ້ນຫາພື້ນທີ່ຂອງບ້ານດົງນາໂຊກເປັນທີ່ຮຽບຮ້ອຍ ໂດຍມີຂອບເຂດສີແດງ, ມີຂອບເຂດສີແດງ. ຖ້າບັນດາທ່ານສັງເກດໄດ້ຍາກ ກໍສາມາດເບິ່ງແບບດາວທຽມໄດ້, ແຕ່ປັດຈຸບັນນີ້ເບິ່ງຈາກເສັ້ນທາງ, ເສັ້ນທາງໄປບ້ານດົງນາໂຊກ ມີເສັ້ນທາງໃດແດ່. ແຕ່ຢາກເບິ່ງລາຍລະອຽດວ່າເຮືອນແຕ່ລະເຮືອນຕັ້ງຢູ່ໃສ ສາມາດເບິ່ງໄດ້ຫຼືບໍ່, ກໍໃຫ້ບັນດາທ່ານຄລິກໄປທີ່ໂໝດຂອງດາວທຽມ. ຈາກນັ້ນດາວທຽມກໍຈະສ່ອງຫາພື້ນທີ່ທີ່ເຮົາຕ້ອງການ, ຈະເປັນຂອບເຂດສີແດງນີ້ ເປັນບ້ານດົງນາໂຊກ. ສາມາດເບິ່ງລາຍລະອຽດວ່າແຕ່ລະເຮືອນນັ້ນຕັ້ງຢູ່ໃສ, ເຮືອນທີ່ເຮົາຕ້ອງການໄປນັ້ນຢູ່ຈຸດໃດ, ກໍສາມາດເບິ່ງແບບໂໝດດາວທຽມນີ້ ສາມາດເບິ່ງຫາໄດ້. ແຕ່ໃນນີ້ ໃນຄລິບນີ້ເຮົາຈະໄປ ເຮືອນຂອງຜູ້ໃດຜູ້ໜຶ່ງທີ່ໃກ້ຄຽງກັບບ້ານດົງນາໂຊກ. ໃນນັ້ນກໍຈະເປັນບ້ານດົງນາທອງ ເປັນບ້ານດົງນາທອງ ນີ້ ຂອບເຂດນີ້ເປັນບ້ານດົງນາທອງ. ຮ້ານເຝີເປັດນ້ອຍ ຫຼາຍໆທ່ານອາດຈະເຄີຍໄດ້ໄປຊິມລົດຊາດໄປແລ້ວ, ແຕ່ຈຸດປະສົງທີ່ເຮົາຢາກໄປໃນມື້ນີ້ກໍຄືຮ່ອມ 4 ຮ່ອມ 4. ຫຼັງຈາກເຂົ້າມາຮ່ອມ 4 ແລ້ວກໍໄປເລືອກເຮືອນທີ່ເຮົາຕ້ອງການໄປ. ຕົວຢ່າງໃນນີ້ເປັນເຮືອນຫຼັງນີ້ ເຊິ່ງເປັນເຮືອນຂອງຫົວໜ້າຂ້າພະເຈົ້າເອງ, ກໍໃຫ້ບັນດາທ່ານຕິກເມົາສ໌ໃສ່ເຮືອນຫຼັງນີ້ເພື່ອປັກໝຸດ. ປັກໝຸດປຶບ ກໍຈະຂຶ້ນລະຫັດເຮືອນທີ່ເຮົາຕ້ອງການໄປ. ຈາກນັ້ນກໍໃຫ້ບັນດາທ່ານຄລິກເບິ່ງເສັ້ນທາງວ່າເຮົາສາມາດໄປໄດ້ຫຼືບໍ່ ຫຼືວ່າສະແດງເສັ້ນທາງລົດຢູ່ໃນນີ້ ຫຼືຄົນຍ່າງກໍສາມາດເບິ່ງໃນນີ້ໄດ້. ແຕ່ໃນນີ້ໃຫ້ບັນດາທ່ານຕິກໄປທີ່ເສັ້ນທາງ ເສັ້ນທາງ ແລ້ວໄປຕິກໃສ່ເຮືອນທີ່ເຮົາຕ້ອງການໄປອີກຄັ້ງໜຶ່ງ. ນີ້ກໍຄືຮ່ອມ 4 ຮ່ອມ 4 ຈາກຮ່ອມ 4 ໄປຫາດົງນາໂຊກໄກປານໃດ ກໍສາມາດເບິ່ງໃນນີ້ໄດ້. ນີ້ກໍຈະມີເສັ້ນທາງລົດໃຫ້ໄປໄດ້ນີ້. ຈາກນັ້ນເຮົາກໍປ່ຽນຈາກທິດທາງ ກໍຄືປ່ຽນເປັນດົງນາໂຊກໃຫ້ໄປຮ່ອມ 4 ຈະມີລູກສອນສະຫຼັບຈຸດກັນຢູ່ນີ້ ໃຫ້ບັນດາທ່ານຄລິກໄປທີ່ສະຫຼັບຈຸດເລີ່ມຕົ້ນ ແລະ ຈຸດປາຍທາງ. ປຶບ ບາດນີ້ ຈຸດເລີ່ມຕົ້ນເຮົາກໍຄືບ້ານດົງນາໂຊກ. ເຮົາຈະຂີ່ລົດຈາກບ້ານດົງນາໂຊກໄປຫາຮ່ອມ 4 ປະມານ 12 ນາທີ ຫຼືວ່າ 5.7 ກິໂລແມັດ ປະມານ 12 ນາທີ. ຈາກນັ້ນກໍໃຫ້ບັນດາທ່ານກົດ Enter ກົດ Enter ທີ່ແປ້ນພິມ ຫຼືກົດທີ່ປຸ່ມຄົ້ນຫາກໍໄດ້. ຈາກນັ້ນ Google Map ກໍຈະໝາຍຂອບເຂດເສັ້ນທາງທີ່ສາມາດໄປຫາຮ່ອມ 4 ໄດ້, ໂດຍຈຸດໝາຍປາຍທາງເຮົາກໍຄືເຮືອນຫຼັງນີ້ ເປັນຮ່ອມ 4 ຕັ້ງຢູ່ຮ່ອມ 4 ສາມາດເຂົ້າໄປເຖິງເຮືອນໄດ້ເລີຍ. ມາຮອດນີ້ຖືວ່າເຮົາຮູ້ຈຸດພິກັດ ຫຼືວ່າໂລເຄຊັນຂອງເຮືອນທີ່ເຮົາຕ້ອງການໄປແລ້ວ, ກໍໃຫ້ບັນດາທ່ານເປີດເບຣົາເຊີອີກໜ້າໜຶ່ງຂຶ້ນມາ, ຈະເປັນແທັບໃໝ່ ໂດຍການຄລິກທີ່ເຄື່ອງໝາຍບວກ. ເວັບໄຊທີ່ເຮົາຕ້ອງການສ້າງ QR code ກໍຄືເວັບໄຊນີ້ ເວັບໄຊນີ້ www.theqrcodegenerator.com ສາມາດກັອບເອົາເວັບໄຊນີ້ໄປໄດ້. ຖ້າບໍ່ຢາກກັອບກໍສາມາດພິມເອົາຕາມນີ້ໄດ້, ແຕ່ໃນຄລິບນີ້ເພື່ອເປັນການປະຢັດເວລາ ຂ້າພະເຈົ້າຂໍອະນຸຍາດກັອບເອົາ URL ນີ້ໄປ ມາວາງທີ່ຊ່ອງຂອງ URL ກົດ Ctrl V ຈາກນັ້ນກົດ Enter ຢູ່ທີ່ແປ້ນພິມ. ລໍຖ້າອິນເຕີເນັດມັນເຊື່ອມຕໍ່ກັບເວັບໄຊນີ້. ເວັບໄຊນີ້ກະເປັນການສ້າງ QR code ນີ້ເນາະ, ຈະເປັນ static QR code ຢູ່ໃນນີ້. ອັນນີ້ເປັນພື້ນຖານ ເປັນຮູບແບບ QR code ຈະເປັນລັກສະນະແບບນີ້. ແຕ່ທີ່ສຳຄັນໃຫ້ບັນດາທ່ານໄປຕິກທີ່ URL ເພາະເຮົາຈະແປງຈາກ URL ໃຫ້ມັນເປັນ QR code. ຈາກນັ້ນກໍໃຫ້ບັນດາທ່ານກັບໄປທີ່ແຜນທີ່ຂອງເຮົາ, ໜ້າແຜນທີ່ຂອງເຮົາ. ຫຼັງຈາກນັ້ນໃຫ້ບັນດາທ່ານຕິກທີ່ຊ່ອງ URL ຂອງແຜນທີ່ນີ້ ແລ້ວ Copy ສາມາດຄລິກຂວາເລືອກຄັດລອກ. ຖ້າເປັນພາສາໄທກໍຄັດລອກ, ຖ້າເປັນເວີຊັນລາວກໍຈະເປັນສຳເນົາ. ຫຼືວ່າທ່ານສາມາດກົດ Ctrl C ກໍເປັນການ Copy ເຊັ່ນກັນ. ຈາກນັ້ນກັບມາທີ່ເວັບຂອງ QR code ແລ້ວມາວາງທີ່ຊ່ອງ URL ໂດຍການກົດ Ctrl V. QR ໂຄດກໍຈະແປງແຜນທີ່ຂອງເຮົາຈະເປັນລັກສະນະແບບນີ້ ຈະຖືກສ້າງ QR ໂຄດຂອງຂຶ້ນມາແລ້ວ. ຈາກນັ້ນກໍໃຫ້ບັນດາທ່ານໄປຄລິກທີ່ເຊບ ຈາກນັ້ນເລືອກປະເພດໄຟລ໌ຮູບວ່າຈະໃຫ້ເປັນໄຟລ໌ໃດ. ໃນນີ້ຈະເປັນສາມຮູບແບບ ກໍຄື PNG SVG ແລະ EPS. ທີ່ຄຸ້ນເຄີຍທີ່ເຮົາເຄີຍໃຊ້ກັນກໍຄື PNG. ຈາກນັ້ນໃນຊ່ອງໄຟລ໌ເນມ ກໍໃຫ້ບັນດາທ່ານພິມຊື່ທີ່ເຮົາຕ້ອງການໄດ້. ຕົວຢ່າງໃນນີ້ຈະເປັນ ຂໍເອີ່ຍຊື່ຫົວໜ້າຂ້າພະເຈົ້າເອງ ກໍຄືທ່ານວິລະວັນ ວິລະວັນ. ຈາກນັ້ນກໍກົດໄປທີ່ເຊບ. ຫຼັງຈາກເຊບແລ້ວ ກໍຈະທຳການດາວໂຫຼດມາເປັນໄຟລ໌ PNG ຢູ່ໃນນີ້. ກໍສາມາດຄລິກແລ້ວເລືອກໄປທີ່ສະແດງໂຟນເດີ ເພື່ອກວດເບິ່ງວ່າ QR ໂຄດທີ່ເຮົາສ້າງຂຶ້ນມາຫັ້ນ ມັນໄດ້ແທ້ຫຼືບໍ່. ຖືວ່າ QR ໂຄດເຮົາສ້າງເປັນທີ່ສຳເລັດໄປແລ້ວ. QR ໂຄດຕົວນີ້ທີ່ເຮົາສ້າງໄປ. ຈາກນັ້ນກໍໃຫ້ບັນດາທ່ານກັອບເອົາໄຟລ໌ຮູບນີ້ໄປວາງໄວ້ໄຟລ໌ຕ່າງໆ ບໍ່ວ່າຈະເປັນ Word ຫຼືໄຟລ໌ອັນໃດກໍແລ້ວແຕ່. ແຕ່ໃນນີ້ຂ້າພະເຈົ້າຂໍລົບ QR ໂຄດຕົວເກົ່າອອກໄປ ແລ້ວວາງ QR ໂຄດໃໝ່ອອກມາ ຈະເປັນລັກສະນະແບບນີ້. ຖືວ່າ QR ໂຄດນີ້ກໍສາມາດໄປລິງຫາສະຖານທີ່ທີ່ເຮົາຕ້ອງການໄປໄດ້ແລ້ວ. ກໍໃຫ້ບັນດາທ່ານລອງໃຊ້ແອັບພລິເຄຊັນທີ່ສາມາດສະແກນ QR ໂຄດ ຫຼືຈະເປັນແອັບ LINE ຫຼືອື່ນໆທີ່ສາມາດສະແດງ QR ໂຄດໄດ້. ຫຼັງຈາກທີ່ເຮົາສະແດງ QR ໂຄດແລ້ວ ເບຣົາເຊີກໍຈະທຳການລິງມາຫາ Google Map Google Map ແບບນີ້ ມາຫາສະຖານທີ່ນີ້ເລີຍ ເຊິ່ງເຮົາສາມາດໄປໄດ້ຖືກກັບຈຸດປະສົງແນ່ນອນ ຈາກບ້ານດົງນາໂຊກໄປຫາຮ່ອມ 4. ເຊິ່ງວິທີນີ້ກໍເປັນວິທີໜຶ່ງທີ່ສາມາດສ້າງ QR ໂຄດເປັນຂອງຕົນເອງໄດ້ ໂດຍບໍ່ຕ້ອງໄປຂຽນຄຳສັ່ງ ຫຼື ສ້າງແອັບໃດໆ ເພາະວ່າເວັບໄຊນີ້ກໍສາມາດນຳໃຊ້ຟຣີ ສາມາດສ້າງ QR ໂຄດເປັນຂອງຕົນເອງໄດ້. ມາຮອດນີ້ ຝາກບັນດາທ່ານລອງໄປປະຕິບັດຕົວຈິງລອງເບິ່ງ. ຫາກວ່າໃຊ້ໄດ້ຈິງ ປະຕິບັດໄດ້ຈິງ ກໍສາມາດຄອມເມັນໃຕ້ຄລິບໄດ້ ຫຼືບໍ່ເຂົ້າໃຈກໍສາມາດສະແດງຄຳຄິດຄຳເຫັນໃຕ້ຄລິບໄດ້. ມາຮອດນີ້ຂໍຂອບໃຈຫຼາຍໆ ຫວັງວ່າຄລິບນີ້ຈະເປັນປະໂຫຍດແກ່ບັນດາທ່ານທີ່ຕິດຕາມຮັບຊົມຮັບຟັງ. ຂໍຂອບໃຈ.